ໃນລະຫວ່າງວັນທີ 17 ຫາ 19 ເມສາ 2025 ກະຊວງຍຸຕິທຳໄດ້ຈັດກອງປະຊຸມກວດກາຄວາມສອດຄ່ອງຮ່າງກົດໝາຍວ່າດ້ວຍການປູກຝັງຂຶ້ນ ທີ່ໂຮງແຮມລອງງຶມວິວ ເມືອງແກ້ວອຸດົມ ແຂວງວຽງຈັນ ໂດຍການເປັນປະທານຮ່ວມຂອງທ່ານ ກົງຈີ ຢາງຈື ຮອງລັດຖະມົນຕີກະຊວງຍຸຕິທຳ ແລະ ທ່ານ ກີແກ້ວ ສິງນາວົງ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້ ຫົວໜ້າຄະນະຮັບຜິດຊອບສ້າງກົດໝາຍວ່າດ້ວຍການປູກຝັງ ໂດຍມີຜູ້ຕາງໜ້າຈາກກຳມາທິການກົດໝາຍ, ກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ສະພາແຫ່ງຊາດ, ກົມນິຕິກຳ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກົມກົດໝາຍກະຊວງຍຸຕິທຳ ພ້ອມດ້ວຍຄະນະຮັບຜິດຊອບສ້າງກົດໝາຍວ່າດ້ວຍການປູກຝັງເຂົ້າຮ່ວມຢ່າງພ້ອມພຽງ. ຈຸດປະສົງສ້າງກົດໝາຍສະບັບນີ້ ກຳນົດເອົາຫຼັກການ, ລະບຽບການ ແລະ ມາດຕະການກ່ຽວກັບການຄຸ້ມຄອງ, ຕິດຕາມ, ກວດກາວຽກງານປູກຝັງ ເພື່ອເຮັດໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ແນໃສ່ນຳໃຊ້ປົກປັກຮັກສາ ແລະ ພັດທະນາທີ່ດິນກະສິກຳ, ຮັບປະກັນການປູກຝັງໃຫ້ມີຄວາມໝັ້ນຄົງທາງດ້ານສະບຽງອາຫານ, ໂພຊະນາການ ແລະ ຜະລິດເປັນສິນຄ້າ, ຕິດພັນກັບການຫັນເປັນອຸດສາຫະກຳທີ່ທັນສະໄໝ ຕາມທິດສີຂຽວ, ສະອາດ ແລະ ຍືນຍົງ, ປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ດີຂຶ້ນ, ສາມາດເຊື່ອມໂຍງກັບພາກພື້ນ ແລະ ສາກົນ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງຊາດ. ເພື່ອເຮັດໃຫ້ກົດໝາຍວ່າດ້ວຍການປູກຝັງມີເນື້ອໃນຄົບຖ້ວນ ແລະ ສົມບູນ, ຮັດກຸມ, ບັນດາຜູ້ແທນກອງປະຊຸມໄດ້ຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳຄິດຄຳເຫັນຢ່າງກົງໄປກົງມາ, ດ້ວຍຄວາມຮັບຜິດຊອບສູງ ເພື່ອເຮັດໃຫ້ກົດໝາຍສະບັບດັ່ງກ່າວຜ່ານການຮັບຮອງຈາກສະພາແຫ່ງຊາດ, ນຳມາເຜີຍແຜ່ ແລະ ນຳໃຊ້ກົດໝາຍສະບັບນີ້ຢ່າງມີປະສິດທິພາບ ແລະ ໄດ້ຮັບປະສິດທິຜົນເປັນຢ່າງດີ.